ຄືເບິ່ງຄັກແທ້ນີ້ບໍ່? ໂດຍ ເບິ່ງຢູ່ ອັນນີ້ຈ້ອງເບິ່ງຢູ່. ເອົາ ເອົາໃຫ້ ເອົາ ໂດຍ ໃຫ້ຊິສ້າງເສົາມາໄວ້ກ່ອນ ງົບພໍຈັ່ງໃດກໍຈັ່ງເຮັດເນາະ. ໂດຍ ຈັ່ງໃຫ້ຊ່າງເພິ່ນມາເບິ່ງ ເພາະວ່າເຮົາຄ່າຊ່າງຄ່າຫຍັງ. ຢູ່ໃນຫັ້ນຊື້ ອະໄລ ສີແລ້ວກໍສີດມາ ອະໄລຮະ ກິນອີ່ມແລ້ວອະໄລຮະ. ໂອ້ຍ ບາດນີ້ ແຮກດີນີ້. ສະບາຍດີ ເອົາ ສະບາຍ ຄືເກົ່າຄືເດີມພີ່ນ້ອງເອີຍ. ໂອ້ຍ ເບິ່ງ ມາຈອດຖ້າຢູ່ໜ້າປາກທາງນີ້ ບໍ່ມາຊ່ອງມາຫຍັງເລີຍ ພະລັກນີ້. ໂອ້ຍເນາະ ເບິ່ງ ເອົາແທ້ເອົາວ່າພີ່ນ້ອງເອີຍ ຟ້າຝົນນີ້ກໍໄດ້. ນີ້ແຫຼະພີ່ນ້ອງເນາະ ມາຈອດຢູ່ນີ້ປະມານເກືອບ 20 ນາທີ ເພາະວ່າຝົນນີ້ ປຸ້ຍ ຕົກແທ້ຕົກວ່າພີ່ນ້ອງເນາະ. ເອົາ ກະ ເອົາ ພີ່ນ້ອງເນາະ ມາພົບມາເຈີກັນຊ່ວງຈະຄ່ອຍຄ່ຳລົງແລງມື້ນີ້ເນາະ ເຂດໜອງພະລັກ. ສ່ວນຫຼາຍກໍຈະຕອນຄ່ຳຕອນແລງ ຫຼືວ່າຕອນເຢັນເນາະ. ໂອ້ ນ້ຳເນາະ ແມ່ນ້ຳມາແຕ່ເທິງ ມັນໄຫຼເຂົ້າເຮືອນນຳເບິດເລີຍເດ້ນີ້ເນາະ. ນ້ຳຖ້ວມເຮືອນແລ້ວນີ້ ພະລັກ. ນ້ຳປະປາກໍບໍ່ມາຊ້ຳ. ພະລັກນີ້ລາວຍັງວ່າມີໂອ່ງໂຕ່ງນ້ຳເນາະ ພໍໄດ້ອາບຄັກຢູ່ດອກລາວ. ແລ້ວແຫຼະນີ້ ບໍ່ຊຽງນີ້ ນ້ຳບໍ່ມາຊ້ຳພີ່ນ້ອງ. ອ່າງກະຢູ່ໃນຫ້ອງນ້ຳກະມີແຕ່ຂີ້ເກ້ຂີ້ກ້ຽນເຕັມຢູ່ ລ້າງແລ້ວກໍລ້າງອີກ. ໂທ້ເນາະ. ເອົາເບິ່ງກ່ອນພີ່ນ້ອງເອີຍເນາະ. ຕາຈົນປອກພີ່ນ້ອງເອີຍ ອາກາດເຢັນຫຼາຍເນາະ ຟ້າຝົນຕົກຮຳ. ເອົາ ພີ່ນ້ອງເນາະ ມາພົບມາເຈີກັນຊ່ວງຈະຄ່ອຍຄ່ຳລົງແລງ ຢູ່ເຂດຂອງທາງນ້ອງພະລັກເນາະ ພີ່ນ້ອງເນາະ. ຕອນນີ້ກະທາງພໍ່ນ້ອງເປວກະມີແຕ່ຕິດຕາມເລື່ອງສຳລັບທາງຕໍ່ກະເທີບເນາະ ຫຼືວ່າຕໍ່ເພີງຫັ້ນນະ ໃຫ້ທາງພະລັກເນາະ ພີ່ນ້ອງເນາະ. ເພາະວ່າມີທາງພີ່ເພິ່ນຝາກມາ ແລ້ວກະເພິ່ນກະຢາກໃຫ້ມີຄວາມຫວັງສຳລັບທາງຄອບຄົວນ້ອງພະລັກນີ້ແຫຼະ ພີ່ນ້ອງເນາະ. ເພື່ອມີໝ່ອງກະເທີບລົງມາ ແລ້ວພໍຟ້າຝົນຕົກມາ ແລ້ວກະພໍມີໝ່ອງຊົນໝ່ອງເຊົານະ ພີ່ນ້ອງເນາະ. ຜູ້ໃຫຍ່ເພິ່ນກໍຝາກຄວາມຫວັງໃຫ້ທາງບໍ່ຊຽງນຳ ແລ້ວກະຝາກພີ່ຝາກນ້ອງນຳກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນນະ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ກະບໍ່ຊຽງກະຝາກພີ່ຝາກນ້ອງຄືກັນເນາະ ພີ່ນ້ອງເນາະ. ພໍດີວ່າມື້ນີ້ກະມີທາງແມ່ໃຈດີເນາະ ຢູ່ປະເທດສະວີເດນເນາະ ພີ່ນ້ອງເນາະ ຈາກແມ່ເພັນເນາະ ພີ່ນ້ອງເນາະ ເພິ່ນໄດ້ຝາກເງິນມາສົມທົບ ອັນວ່າຕໍ່ກະເທີບຕໍ່ເພີງໃຫ້ທາງພະລັກນີ້ແຫຼະ ພີ່ນ້ອງເນາະ. ຈຳນວນເງິນກະ 3,000 ບາດນະ ພີ່ນ້ອງເນາະ. ເອົາ ຖືວ່າເປັນຂ່າວດີ ເທົ່າກັບຕອນນີ້ກະຍອດລວບລວມນຳບໍ່ຊຽງນີ້ມີຢູ່ ອັນນ່າ ເປັນ 9,000 ບາດແລ້ວເນາະ ພີ່ນ້ອງເນາະ ໃນຕອນນີ້ກະ ເພາະວ່າມື້ນັ້ນກະເຮົາແຈ້ງໄປ 6,000 ບາດ ແລ້ວມາເພີ່ມອີກສາມເນາະ. ເອົາ ມີແຕ່ວ່າເຮົາໄດ້ຈຳນວນນີ້ແລ້ວກະ ໂອ້ ພີ່ນ້ອງເນາະ ມັນກະເກືອບ 5 ລ້ານປາຍ ເກືອບ 6 ລ້ານເດ້ນີ້ ພີ່ນ້ອງເອີຍເນາະ. ບໍ່ຊຽງຊິ ຄັນວ່ານັ້ນກະເບິ່ງກ່ອນ ພີ່ນ້ອງເນາະ ເບິ່ງວັນເວລາກ່ອນ ນັ້ນກະຊິສັ່ງເປັນອຸປະກອນ ເປັນໄມ້ເປັນເສົາມາໄວ້ໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ເພາະວ່າຕອນນີ້ເຮົາມອງເຫັນແລ້ວ ພີ່ນ້ອງເນາະ. ເອົາ ຝາກພີ່ຝາກນ້ອງນຳກັນອີກເນາະ ພີ່ນ້ອງເນາະ ອີກປະມານເກືອບເຄິ່ງໜຶ່ງຊະເນາະ ພີ່ນ້ອງເນາະ ອີກເຄິ່ງໜຶ່ງເຜື່ອໄວ້ເນາະ ພີ່ນ້ອງເນາະ. ເພາະວ່າເຄື່ອງມັນກະແພງຊຸມື້ນີ້ກະ ອີກເຄິ່ງໜຶ່ງກະແມ່ນວ່າດຳເນີນການເນາະ ເພື່ອຄ່າສ້າງຄ່າຫຍັງນຳແດ່ລະ ພີ່ນ້ອງເອີຍເນາະ. ເອົາ ດຽວມາເບິ່ງນຳກັນບາດນີ້ເນາະ. ໂອ້ ພໍແທ້ນີ້ເນາະ ນ້ຳນີ້ມັນໄຫຼມາແຕ່ເທິງພຸ້ນເນາະ. ດີຢູ່ອັນວ່າໄດ້ເຮັດຄອງອ້ອມໄປພຸ້ນ. ໃຊ່ ນີ້ຝົນຕົກແຮງ ນ້ຳກໍບໍ່ມີ ອັນນີ້ໄປໃສເບິດ ອັນນີ້. ໂອ້ ນຶກວ່ານ້ຳກະພຸຍມັນຮົ່ວນະ. ໂອ້ ເຕີບ ອັນໃຕ້ໄຟຫັ້ນແດ່ເນາະ ໃຕ້ໄຟແດ່. ມັນມືດແຫຼະ. ໂອ້ ລ້າງພື້ນບໍ່ນີ້ນະ? ໂພດດີໆນີ້. ເອົາໃສ່ ເອົາ ນີ້ໄດ້ມື້ນີ້ ຮະ? ສະບາຍດີແມ່ເຮີ້ຍ. ສະບາຍດີລະ. ພໍ້ກັນຕອນແລງນີ້ ຕອນເຊົ້າບໍ່ໄດ້ມາກໍສະບາຍດີກັນກ່ອນລາວວ່າ. ບີຊົງຜົມຫຼໍ່ແທ້ເນາະ. ສະບາຍດີອະ ສະບາຍດີ. ອໍ ມາອີກແລ້ວຝຸ່ນນີ້. ໂອ້ຍ ໝົດແລ້ວນີ້. ເອົາ ຢາກັນຍຸງຈູດ ຈູດຢາກັນຍຸງ. ໄດ້ຄັບ. ໂອ້ຍເນາະ ເອົາ ມາອີກແລ້ວ. ໂອ້ ດີໆ ອັນນີ້ເນາະ. ໂອ້ ຂ້າງໆພຸ້ນກໍນ້ຳຖ້ວມໝົດແຫຼະ ອັນນີ້ກໍຖ້ວມໝົດເລີຍ. ເອົາ ສູດຢາກັນຍຸງ. ໃຊ່ລຸງເມືອລະບໍ່ ລຸງເຈົ້າ? ຮະ? ເມືອລະບໍ່ລຸງ? ຍັງ. ເອົາ ຍັງບໍ່ໄດ້ເມືອບໍ່? ໂດຍ ເມືອບໍ່ໄດ້ ຝົນຕົກ. ຄືວ່າແລ້ວ ຝົນຕົກຮຳເນາະ. ໂດຍ. ຟ້າຝົນຕົກຮຳ. ໂອ້ ເມືອລຳບາກເດ້ນີ້ ບໍ່ໄດ້ຫຼອກ. ເອົາຫຍັງນະ ໂທລະສັບບໍ່? ໂອ້ຍເນາະ ພີ່ນ້ອງ ສະບາຍດີກ່ອນ. ເອົາ ພໍ້ກັນຕອນຄ່ຳຕອນແລງ. ໃສ່ ອຶບ ໂອ້ຍ ປໍ ມຶງນີ້ ແມ່ນເດ້ນີ້ເນາະ. ນີ້ມັນຖືກອັນນີ້ແຫຼະ ມັນແບນດິນໜີບາດນີ້ ຢາກັນຍຸງນີ້. ພາຍຸຢາກັນຍຸງນະ ມັນຖືກແລ້ວມັນປິ່ນໄປ. ໂອ້ ໃຫຍ່ອີ່ຫຼີເນາະ. ໂດຍ ຫຼາຍ. ໂອ້ຍ ໂອ້ ເອົາ ມັນຖືກອັນນີ້ແລ້ວນີ້ ມັນຈັ່ງປິວນະ. ອາບນ້ຳເລີຍ ຕົບ ຕົບກ່ອນ. ເບິ່ງອະ ເບິ່ງ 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 ເບິ່ງ. ວ່າຊິມາຕອນແລງນະ ນຶກວ່າຟ້າຝົນຊິບໍ່ຕົກວ່າ ມາກໍຍັງບໍ່ລອດຄືເກົ່າເນາະ. ໂອ້ຍ ເອົາເຈ້ຍ ນີ້ມັນມາກັນ ຮະ ແນວໃດ? ມາເບິ່ງເດີ ມາໂທລະສັບເຈົ້ານີ້ ຈັກໜ້ອຍມັນຊິຕົກຖືກນ້ຳ ຈັກໜ້ອຍຊິບໍ່ມີໂທເດ້. ເອົານັ້ນ ແນ່ ໄກ່ເຈົ້າບໍ່ນີ້ນະ? ບໍ່ແມ່ນ. ເອົາໄວ້ກ່ອນ. ເນາະ ໄດ້ຂະໜົມແລ້ວບາດນີ້. ຂອງແທ້ແລ້ວຮະ. ຈ້າ. ບໍ່ຂອບໃຈບໍ່ຊັງເອົາກະ. ໂອ້ຍ. ຂອບໃຈກ່ອນນະ. ຂອບໃຈລຸງກ່ອນ. ພີ່ ຫັນມາພີ່ ຫັນມາພີ່. ຂອບໃຈເດີ. ຂອບໃຈ ຂອບໃຈຂ້ອຍກ່ອນ. ຂອບໃຈເດີ. ນີ້ຂອບໃຈ. ຂອບໃຈ. ຂອບໃຈກ່ອນ. ຂອບໃຈລຸງອະ ຂອບໃຈລຸງ. ນີ້ ນີ້. ຂອບໃຈເດີ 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 ຂອບໃຈເດີ. ເອົາ ລອງເບິ່ງ ລອງເບິ່ງ ຂະໜົມຊັອກໂກແລັດ ຜູ້ນ້ອຍນັ້ນຍ່າງກ່ອນ ອັນຈັກໜ້ອຍຈັ່ງກິນອັນນັ້ນເດີ. ໂດຍ ໂອ້ຍ ເບິ່ງຈ້ອງຄັກແທ້. ໃຜຢູ່ອັນຈູດແລ້ວມັນບິນໜີເດີຍຸງເນາະ. ໂດຍ. ແລ້ວຢາກັນຍຸງລະ ຊື້ມາຫຼາຍຢູ່ ພໍໄດ້ນີ້ລະ. ເນາະ ເປັນຈັ່ງໃດເນາະ ວຽກງານມື້ນີ້ ໄປໃສແດ່ມື້ນີ້ເນາະ? ບໍ່ໄດ້ໄປໃສ ຝົນ. ໄປບໍ່ໄດ້ ເຈັບຕີນ ຂຶ້ນໄປແລ້ວກໍເຈັບຕີນ. ຍັງບໍ່ເຊົາບໍ່? ຍັງ ຍັງຢູ່ຕາລາງອີກພຸ້ນ. ກັດເນາະ. ໂດຍ. ອັນນີ້ແລ້ວກໍຮ້ອງເຊື້ອລາ ຄັນໄດ້ ເຊື້ອລາກັດ ຫາຍແລ້ວໂຕນີ້ ຍັງບໍ່ເຈັບໂຕນີ້. ອັນນີ້ແຫຼະເຊື້ອລາຂອງແທ້ເດີນີ້ນະ ກັດກັນວ່າມັນຖືກນ້ຳມັນນີ້ຮຽບຮ້ອຍອີກເດ້ນີ້. ໂດຍ. ປວດຮ້ອນຄືຫຍັງນີ້ ອັນນີ້ນີ້ ມີແຕ່ວ່າຫ່າງຈາກນ້ຳແບບວ່າພວກແບບຊີ້ກ່ອນ ຖ້ານ້ຳອາບນະບໍ່ເປັນຫຍັງ. ທາຢາກິນຢານຳຫັ້ນແຫຼະເນາະ. ໂດຍ ໂຕນີ້ເຮົາທາຢາມັນຫາຍ. ບໍ່ທາຈັ່ງນັ້ນມັນເປື່ອຍນີ້. ເປັນຫຍັງ ໂຕນີ້ເຮົາຢຽບນ້ຳຕະຫຼອດ. ຫຍັງອັນນັ້ນ ກິນແລ້ວກໍລຶກນຳອັນນີ້. ຈ້າ ອ້າລະ ຈ້າ ເນາະ. ຫາກະຕື່ນນອນບໍ່ ຫຼືວ່າຫາກະອາບນ້ຳ? ຫາກະອາບນ້ຳລະ. ອາບນ້ຳພົ່ນ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງແລ້ວ. ບັດນີ້ອັນວ່າ ລາວບໍ່ໄດ້ເຮັດງານນີ້ກໍມີແຕ່ທາງເມືອບ້ານບັດນີ້ເນາະ. ໂດຍ. ທາງເມືອບ້ານ ແຕ່ວ່າທາງມັນມື່ນ ທາງນ້ຳຫຼາຍອີກ ຂ້າມບໍ່ໄດ້. ລາວກໍເລີຍຂໍພັກໃນນີ້ກ່ອນ. ນ້ຳປະປາມາຢູ່ບໍ່ເຮືອນເຈົ້າ? ມາ ເອົ້າ ມາ ບັດຢູ່ເຮືອນພຸ້ນບັດບໍ່ໄຫຼເດ້ ສອງມື້ເລີຍ. ເຮືອນອ້າຍນະ ຢ້ານມັນອັນນັ້ນ ມັນພູ ມັນເປັນພູ ມັນບໍ່ໄຫຼ. ຫຶ? ເຮືອນອ້າຍນະ ຢ້ານມັນມີພູ. ພູແບບໃດ? ມັນຂຶ້ນພູເລີຍ ນ້ຳທໍ່ມັນຂຶ້ນພູ ມັນໄຫຼບໍ່ເຖິງຢູ່ພຸ້ນ. ເຮົາບັດລົງພູ ລົງ ຄັນຊິເວົ້າກະມັນສູງເນາະ. ໂດຍ. ມັນນ້ຳບໍ່ໄຫຼ ນ້ຳບໍ່ໄຫຼແຕ່ມື້ວານນີ້ ມື້ນີ້ກໍຍັງບໍ່ໄຫຼຢູ່ເວີຍ. ຄັນມີກະພຸຍຢູ່ຊີ້ນີ້ໄຄຢູ່ດອກ ພໍໄດ້ໂຕ່ງອາບນ້ຳເນາະ. ໂດຍ. ມັນກໍສະອາດອີກ. ນ້ຳປະປານີ້ເປີດມານີ້ແດງເຄິ່ງໆ ຈັກແມ່ນຫຍັງແມ່ນຢາ ຝົນຕົກຊິຫຍັງກະແຕກ. ຄັນມີກະພຸຍຊີ້ນີ້ໂຕ່ງອາບນ້ຳນີ້ຄັກແລ້ວ ເຢັນທຳມະຊາດນີ້ຄັກເດ້ ນ້ຳຝົນ. ພຸ້ນ ໄກ່ເຮົາຢູ່ພຸ້ນ. ນັ້ນບໍ່? ໂດຍ. ພຸ້ນ ຢູ່ຫຼັກຮົ້ວກໍມີ. ຄອກນີ້ມັນຕາຍແລ້ວກໍຂຶ້ນນອນໄປໃນຫັ້ນເລີຍບໍ່? ໂດຍ ມັນຮູ້ແລ້ວ. ພຸ້ນ ໂຕນັ້ນກໍແມ່ນໄກ່ເຮົາ. ເປັນຈັ່ງໃດ? ຫຼິ້ນບໍ່ໄດ້ດຽວນີ້ ມັນປຽກເນາະ ອັນຕະລາຍ. ໂດຍ. ມັນແຫ້ງກ່ອນ ຍຸງກະຫຼາຍ ຜຶກໆຢູ່ພຸ້ນ. ໂອ້ ໂພດວ່າຍຸງ ພຸ້ນ ມັນອອກຈາກຫ້ອງນ້ຳພຸ້ນ. ຍຸງຫຼາຍ. ຄືເບິ່ງຄັກແທ້ນີ້ບໍ່? ໂດຍ ເບິ່ງຢູ່. ເກີນ ອັນນີ້ຈ້ອງເບິ່ງຢູ່. ເອົາ ເອົາ ເອົາໃຫ້ ເອົາ ແຕ່ເອົາ ຈ້ອງເບິ່ງເດ້ພີ່ນ້ອງເອີຍ ເບິ່ງ. ລາວຮູ້ຄົນແລ້ວລາວ. ເອີ ແຫຼະນີ້ເນາະ. ເບິ່ງ ຈ້ອງເບິ່ງ. ເອົາ ເອົາຂະໜົມນີ້ ເອົາ ໄດ້ແຂ້ວແມງ ອອກແລ້ວບໍ່ແຂ້ວ? ຍັງ. ຍັງຢູ່ບໍ່? ໂດຍ. ອີກປະມານ 5-6 ເດືອນນີ້ແຫຼະເນາະ. ໂດຍ. ໄປເດືອນກໍອອກແລ້ວ. ເນາະ ເອົາລະພີ່ນ້ອງ ມາຄ່ຳໆມືດໆແດ່ຈັກໜ້ອຍມື້ນີ້ກໍເພາະວ່າເຮົາມີເລື່ອງຊິມາແຈ້ງນຳເພີ່ມເຕີມນຳກັນອີກເນາະ. ໂດຍ. ເພາະວ່າກໍຄືບໍ່ຊຽງແຈ້ງໄປກ່ອນໜ້າແຫຼະພີ່ນ້ອງເນາະ ກໍຂຶ້ນຢູ່ກັບທາງຜູ້ເບິ່ງຜູ້ແຍງ ທາງຜູ້ຊົມເນາະ ວ່າຊິໃຫ້ຄວາມສຳຄັນສ່ຳໃດເນາະ. ກໍມາມື້ນີ້ກໍຄືດ້ວຍຄວາມຮັກຄວາມແພງ ເພິ່ນເບິ່ງຜ່ານໜ້າຈໍ ແຕ່ວ່າກໍເອົາຄວາມຮັກຜ່ານເນາະ. ໂດຍ. ທີ່ຈິງນີ້ກໍຄືເວົ້າຫັ້ນແຫຼະພີ່ນ້ອງ ເຮົາກໍບໍ່ໄດ້ແມ່ນອັນນ່າ ພີ່ນ້ອງ ຫຼືວ່າ ຄົນຢູ່ທີ່ໃກ້ຊິດເນາະ ແຕ່ວ່າກໍດ້ວຍຄວາມຮັກຄວາມແພງ ແລະ ຄວາມເອັນດູເນາະ ດ້ວຍຄວາມສົງສານ ຢາກໃຫ້ມີ. ໂດຍ. ເອົາ ກໍພໍດີມື້ນີ້ອ້າຍມາແຈ້ງເພີ່ມອີກເດີ ຍອດສົມທົບເນາະ. ໂດຍ. ຍອດສົມທົບພີ່ນ້ອງ ອີກບໍ່ດົນບໍ່ນານກໍອາດຈະໄດ້ຕໍ່ຕົວນີ້ອອກໄປໃຫ້ເນາະ. ໂດຍ. ຖ້າມາອີກເຄິ່ງໜຶ່ງກໍແມ່ນວ່າສາມາດດຳເນີນການໄດ້ເລີຍບາດນີ້ພີ່ນ້ອງເນາະ ເພາະວ່າອັນນີ້ບໍ່ຊຽງເຜື່ອໄວ້ນີ້ກໍຄືຢ້ານຄ່າສ້າງແດ່ນະພີ່ນ້ອງ. ມຸງກະເທີບຂຶ້ນໄປຊື່ໆ ແລ້ວກະມຸງສັງກະສີກໍແມ່ນສ່ຳນັ້ນແຫຼະພີ່ນ້ອງເນາະ. ເສົານີ້ກໍຊິໃຊ້ຢູ່ປະມານສາມເສົາ. ໂດຍ. ເສົານີ້ສາມຕົ້ນເນາະ. ພໍດີມີທາງແມ່ເພັນເນາະ ຢູ່ປະເທດສະວີເດັນ ແມ່ນບໍ່ພີ່ນ້ອງເນາະ? ເບິ່ງກ່ອນ ໂທດໄດ້ເນາະ ອ່ານເບິ່ງກ່ອນ ແມ່ນບໍ່ເນາະນີ້ ຢູ່ປະເທດສະວີເດັນບໍ່ ຄືສະວີແລນພີ່ນ້ອງ ມັນຄ້າຍໆກັນເດ້ນີ້ ເວົ້າຜິດບໍ່ຖືກໄດ້ພີ່ນ້ອງ ເບິ່ງກ່ອນ. ສະວີເດັນເນາະ ເອົ້າ ແມ່ນແລ້ວເນາະ. ຈາກແມ່ເພັນ ຈາກແມ່ເພັນ ຢູ່ປະເທດສະວີເດັນພີ່ນ້ອງເອີຍ. ອໍ ຍຸງມາຊ່າງຂະໜາດຢາກະຍຸງຍັງຫຼາຍດີນີ້ເນາະ. ໂດຍ. ໂອ້ໂຫ ຈັກຈະເຮັດແນວໃດໃຫ້ມັນຫາຍ. ບໍ່ ນ້ຳຫຼາຍ ຝົນຕົກໄປຊີ້ນີ້ຍັງບໍ່ເວົ້າ. ໂດຍ. ມີທາງດຽວກໍຄືລໍໃຫ້ມັນຢຸດ ຝົນຢຸດຕົກ. ໂດຍ. ຕ້ອງທຳໃຈ ຕ້ອງຫາດູແລ ຕ້ອງອັນນີ້ຢ່າງດີເລີຍ. ໂຕນີ້ກໍຍັງກິນບໍ່ເບິດຢູ່ເນາະ. ເອົາອີ່ມເລີຍ. ເຊັດປາກກ່ອນ ເຊັດປາກກ່ອນ ເຊັດປາກກ່ອນໄປ. ຈິດເບົາມາ ຈິດເບົາມາ. ເອົາ ກະຫັ້ນແຫຼະເນາະ ທາງແມ່ເພິ່ນຝາກມາ 3,000 ບາດ. ໂດຍ. ເດີ ສົມທົບເທົ່າກັບຕອນນີ້ມີຢູ່ທັງເບິດທັງມວນນັ້ນ 9,000 ບາດພີ່ນ້ອງເອີຍ ປະມານເກືອບ 6 ລ້ານເນາະ ຄັນຊິເວົ້າກະເກືອບ 6 ລ້ານກີບ. ຖ້າມາອີກປະມານອີກ 9,000 ນີ້ກະສາມາດອັນນີ້ເລີຍ. ນີ້ແຫຼະຊະເນາະ ມີແຕ່ວ່າຊິສັ່ງເສົາມາໄວ້ກ່ອນເດີນ້ອງເດີ. ໂດຍ. ໃຫ້ຊິສັ່ງເສົາມາໄວ້ກ່ອນ ງົບພໍຈັ່ງໃດກໍຈັ່ງເຮັດເນາະ. ໂດຍ. ຈັ່ງໃຫ້ຊ່າງເພິ່ນມາເບິ່ງ ເພາະວ່າເຮົາຄ່າຊ່າງຄ່າຫຍັງ. ເອົາ ເຮັດແນວໃດກ່ອນ? ຂອບໃຈກ່ອນລາວວ່າ. ຂອບໃຈຫຼັກເອີຍ. ອັນນີ້ບໍ່ໄດ້ຄືໂຕນັ້ນເດ້ ນີ້ຂະໜົມໂຕນີ້ນີ້ ນີ້ ເອົາ ລອງເບິ່ງບາດນີ້ ບານຈົນຮອດຊ່ວງພຸ້ນແຫຼະ. ເອົາ ເກັບໄວ້ອີກ ລອງເບິ່ງ. ແອມ ແອມ ແອມ. ເປັນຂະໜົມຫວານ ແລ້ວກໍມີໄສ້ຊັອກໂກແລັດແດ່ເນາະ. ແອມແມ່. ລໍໃຫ້ຄົນແຂ້ວຫ້ຽນກ່ອນພີ່ນ້ອງ ແຂ້ວ ເວລາຍິ້ມອອກມາແຂ້ວຊິໄດ້ດຳຫັ້ນນະ. ເປັນຈັ່ງໃດ? ຖືກໃຈຢູ່ແລ້ວຂ້ອຍວ່າ ເບິ່ງຄັກເບິ່ງແນ່ອີ່ຫຼີອີ່ຫຼີ. ໂອ້ ເມື່ອຍເດ້ ບໍ່ ອ້າຍ ນີ້ ລາວເຫັນຄົນຮູ້ຈັກບໍ່ຈັກ. ເອີຍເນາະ. ລາວບໍ່ໄດ້ໃຫ້ລາວ. ຄືພໍ່ເນາະ ເບິ່ງໂລດພີ່ນ້ອງ ຄືໃດ ຄືພໍ່ເລີຍ. ອາດຈະນະ ສະບາຍດີປ້າລຸງນະ. ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີເດີປ້າລຸງ. ມອງເຫັນແລ້ວບາດນີ້ ເຫັນບັກພິກແລ້ວບາດນີ້ ຢູ່ເຮືອນລຸງບໍ່ມີຊ້ຳ. ໂດຍ. ຊິເອົາເມືອໃສ່ອັນຕົ້ມໝີ່ກ່ອນ. ໂດຍ ເອົາ ຕົ້ມໝີ່ຕົ້ມມາມ່າກ່ອນ. ເຜັດຢູ່ບໍ່ເຈົ້າ? ເຜັດ. ໂຕແກ່ໆມັນເຜັດຢູ່. ໂອ້ຍ ຫາລອຍເອົາໝາກພິກກ່ອນຊະພີ່ນ້ອງ ຈັກໝາກຈັກໄຫຼ. ໂດຍ. ຖົງຢາງບໍ່ມີຊ້ຳອັນນີ້ເນາະ ມີບໍ່ເຈົ້າ? ມີ ຈັ່ງນະ ໃຫ້ນ້ອງແຮງເອົາ. ເຢຍມາກ. ບໍ່ຕ້ອງປິດມັນເລື້ອຍໆ ແລ້ວມັນຈັ່ງລົກໝາກພິກນະ ຄັນບໍ່ປິດແລ້ວມັນບໍ່ລົກ ເພາະວ່າເຮົາບໍ່ໄດ້ກິນມັນເດ້. ເຮົາຕ້ອງປິດໃຫ້ມັນແຕກແໜງອອກມາ ແລ້ວມັນຊິເປື່ອຍຖິ້ມຊື່ໆເນາະ. ໂອເຄ. ຝົນຕົກຕະຫຼອດ. ເອີ ເນາະ ແວ່ອາບໃນແບບຫ້ອຍ. ເອົາ ເອົາລະ ພີ່ນ້ອງເອີຍ ກໍຖືວ່າເປັນຂ່າວດີເນາະ. ໂດຍ. ໂອ້ຍເນາະ ຟ້າຝົນກໍໄດ້ ກະພຸຍນີ້ນີ້ ຄັນເຂົາເຈົ້າເອົາມາຂາຍອີກ ເອົາໄວ້ໃຫ້ອ້າຍນຳບິນແດ່ເດີ ຄັນວ່າມີເດີ. ໂດຍ. ຈອງໄວ້ແລ້ວ ຄັນວ່າອັນນັ້ນເອົາໄວ້ແລ້ວ ເອົາເງິນອອກກ່ອນ ອ້າຍຊິເອົາມາໃຫ້ເດີ. ໂດຍ. ມື້ອັນນັ້ນ ມື້ກີ້ນີ້ເຂົາມາຂາຍ. ມື້ນີ້? ໂດຍ. ເອົ້າ ມາຂາຍອີກ. ແຕ່ວ່າໝົດແລ້ວກໍເມືອພຸ້ນອີກ. ເອີ ບໍ່ ຄັນວ່າມາບັດນີ້ເອົາໄວ້ໃຫ້ອ້າຍນີ້ເດີ. ໂດຍ. ເອົາໄວ້ຈັກໜ່ວຍໜຶ່ງ ແລ້ວອ້າຍຊິເອົາເມືອຕົ້ມນ້ຳ. ໂດຍ. ພໍໄດ້ອາບນະພີ່ນ້ອງ ອາບນ້ຳ ນ້ຳຝົນນີ້ ໂອ້ຍ ເຢັນຄັກເລີຍ ມີແຮງນອນກະຄັກຄືຫຍັງ. ໂດຍ. ບໍ່ໄດ້ຄືກັນເດ້ກັບນ້ຳປະປາ. ໂດຍ. ເອີ ແຕ່ມັນກະສະອາດນີ້ ສີມັນກະ ມັນບໍ່ໄດ້ຂີ້ໝ້ຽງດອກວ່າເນາະ. ໂດຍ. ມັນຕັ້ງເປັນແບບນັ້ນເນາະ. ໂດຍ. ຢູ່ ໃນຫັ້ນຊື້ ອະໄລ ສີແລ້ວກໍສີດມາ ອະໄລຮະ ກິນອີ່ມແລ້ວອະໄລຮະ ໂອ້ຍ ບາດນີ້ ແຮກດີນີ້ ເອີ ສະບາຍດີ ເອົາ ສະບາຍດີ ຂອບໃຈລຸງ. ເບິດບໍ່ກິນນີ້ ກິນເບິດບໍ່ກິນນີ້ນະ? ໝົດແລ້ວນະ. ເອີ ກິນນົມໄປ ກິນແມ່ ກິນນົມມາ. ໂອ້ຍເນາະ. ຝົນເຊົາແລ້ວ ໄວ້ໄລ່ໄກ່ເຂົ້າຄອກບໍ່? ເຫັນໄໝ? ເອີ ເມສາ. ເອີ້ນ ອັນ ເອີ້ນເດີ ເອີ້ນພໍ່ຢູ່ຫະ ເອີ້ນຊື່ພໍ່ຢູ່ ເອີ້ນຊື່ພໍ່ຢູ່. ລາວເອີ້ນໄດ້ຢູ່ບໍ່? ບາງເທື່ອກະລາວລືມໆ ລາວເອີ້ນໄດ້. ອ່ະ ລົງລ່າບັດນີ້ ອ່ະ ຝົນເຊົາແລ້ວ ເຮັດ ຈຶກ ໄປແລ້ວພີ່ນ້ອງເອີຍ. ຕື່ນຊ່ວຍເອີຍ. ເອີ ຕື່ນຊ່ວຍປະ. ຈັ່ງໃດເດ້ບາດນີ້ ໄລ່ໄກ່. ເອີ ໄປໄລ່ໄກ່ເຂົ້າຄອກເດີ. ໂອ້ ໂຕໃຫຍ່ແທ້ເນາະ. ໂດຍ. ຫັ້ນ ຄືບໍ່ໄປເປີດອັນນັ້ນຊະ ມັນຊິເຂົ້າໄປໄດ້. ຢູ່ໃນຫັ້ນຍັງໂຕໜຶ່ງ ມັນຍັງບໍ່ຈື່ ເຮົາຂັງໄວ້ກ່ອນ. ໄປແລ້ວພີ່ນ້ອງເອີຍ. ໃຄຢູ່ ມັນເຊົາແລ້ວເນາະ ພາກຝົນກໍໄດ້. ໂດຍ. ເນາະ ເອົາ ດຽວຊິໄດ້ຜິດ ອັນນ່າ ເດັດເອົາໝາກພິກກ່ອນ ຈັກເລັກຈັກໜ້ອຍ ມື້ໃສ່ຕົ້ມໝີ່ລວກຄໍ ຈະຮູ້ສຶກວ່າຄືຊິເຈັບຄໍເລີຍພີ່ນ້ອງເອີຍ. ເອົາ ມີແຕ່ວ່າຫັ້ນແຫຼະ ນ້ອງເຈືອງເດີ. ໂດຍ. ອັນນ່າ ຝາກຂອບມຸກຂອບໃຈທາງແມ່ເພັນເດີ ເພິ່ນຝາກເງິນມາສົມທົບ ອັນນ່າ ຕໍ່ເພີ່ມໂຕນີ້ໃຫ້ເດີ. ໂດຍ. 3000 ບາດ ແມ່ເພັນຢູ່ປະເທດສະວີເດນເດີ. ໂດຍ. ເອົາ ອັນນີ້ເດີ ຂອບໃຈທາງແມ່ເພັນ ແມ່ເພັນຫຼາຍໆເດີ ທີ່ມາຝາກເງິນໃຫ້ລູກສົມທົບເຮືອນຊານລ້ານແປນ ບໍ່ວ່າຈະເປັນດິນດອນຕອນຫຍ້າ ກໍຖືວ່າຂອບມຸກຂອບໃຈທາງແມ່ເພັນຫຼາຍໆ. ຂໍໃຫ້ແມ່ເພັນຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກ ສຸກທາງກາຍ ສະບາຍທາງໃຈເດີ. ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນເງິນລ້ານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຂໍໃຫ້ກິນບໍ່ບົກ ຈົກບໍ່ລົງ ລົງຂຸມຄຳ ຕ່ຳຂຸມເງິນເດີແມ່ເດີ. ໄປທາງໃດກໍຂໍໃຫ້ສຳລອດປອດໄພ ມີຄົນເບິ່ງແຍງ ເທວະດາຄຸ້ມຄອງເດີແມ່ເດີ ສາທຸ. ເອົ້າ ມາແລ້ວ. ອ່ະ ແມ່ເພັນ. ໂດຍ ຂອບບຸນຂອບຄຸນທາງແມ່ເພັນຫຼາຍເດີ. ຂໍໃຫ້ແມ່ເພັນຢູ່ດີມີແຮງ. ອ່ະ ນັ່ງລົງ ນັ່ງລົງ ຂໍໃຫ້ອາຍຸ ໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ໄປໃສມາໃສໃຫ້ສຳລອດປອດໄພເດີ. ສາ ສາທຸ. ໂອ້ຍ ອ່ະ ອັນນັ້ນເນາະ ຂອບຄຸນທາງອ້າຍນຳ ຂໍໃຫ້ອ້າຍຢູ່ດີມີແຮງ ຂໍ ໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ເຢັນເປັນສຸກເດີ ສຸກທາງກາຍສະບາຍທາງໃຈ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນເງິນລ້ານເດີອ້າຍເດີ. ສາທຸ. FC ເບິດທຸກຜູ້ທຸກຄົນເດີ. ສາທຸ. ອ່ະ ແລ້ວມີແຕ່ວ່າເຮົາໄດ້ມາເຄິ່ງນີ້ກໍໜ້າຈະອັນນີ້ຢູ່ດອກ ບາດນີ້ພີ່ນ້ອງເນາະ. ເຫຼືອອີກເຄິ່ງໜຶ່ງກໍແມ່ນວ່າເຮົາຈະອັນນີ້ເລີຍ ມີແຕ່ວ່າເບິ່ງຕາມອັນນັ້ນແຫຼະ ອ້າຍຊິຫາເສົາມາມອບໄວ້ໃຫ້ກ່ອນເດີ. ໂດຍ. ເພາະວ່າມັນເງິນມານີ້ ເຮົາກໍຢາກໃຫ້ເຫັນພາບນຳກັນແຫຼະພີ່ນ້ອງເອີຍເນາະ. ອັນນັ້ນ ໃຫ້ເສົາ ຫຼືວ່າເປັນໄມ້ຫຍັງຕ່າງໆ ກໍມາໄລ່ລຳລຽງໄວ້ເນາະ. ໂດຍ. ອັນນີ້ກໍປົກໄວ້ຫັ້ນແຫຼະພີ່ນ້ອງເອີຍເນາະ. ໄປເນາະ ດຽວເອົາໝາກພິກກ່ອນ ຈັກເລັກຈັກນ້ອຍພີ່ນ້ອງເອີຍ. ໃຫ້ນ້ອງຮັ່ງເອົາ. ເຈາະ ເຈາະ ເຈາະ. ໂອ້ ໜ່ວຍງາມດອກນີ້ເນາະ. ພໍດີກັດເດ້ນີ້ ນີ້ ໃຫ້ພະລັກນ້ອຍໃສ່ນີ້ໂຢເນາະ. ພະລັກລາວລາບແລ້ວ ລາວໄດ້ກິນແລ້ວມື້ນັ້ນ. ມີແຮງຈ້ອຍແລ້ວເດ້ນີ້ເນາະ. ໂດຍ. ໂອ້ ສະບາຍດີ ອ້າຍລັກ ສະບາຍດີເດີ ໄປ ສະບາຍດີເດີປ້າລຸງ. ເບິ່ງເດີ ສະບາຍດີ ເດີ ສະບາຍດີ ສະບາຍດີ. ໄດ້ສະບາຍດີກ່ອນ. ລາວຄືຄ້ານ. ເອີຍເນາະ ໄປຊະເນາະພີ່ນ້ອງເອີຍ ລ່ຳລາກ່ອນເນາະ ມີແຕ່ວ່າຫັ້ນລະ ໂດຍ ລໍໝາກພິກຈັກໜ່ອຍ ບໍ່ຊັ້ນກໍຊິເຂົ້າມາເຮືອນລະ ບາດນີ້ມັນມືດແລ້ວ ມື້ອື່ນຈັ່ງວ່າກັນເນາະ ຕິດຕາມແຕ່ລະເຄສພີ່ນ້ອງເນາະ ເພາະວ່າຟ້າຝົນຕົກນີ້ແຫຼະພີ່ນ້ອງ ວຽກງານກໍມັນລຳບາກ ອັນນັ້ນເນາະ ໃຊ່. ເອົາບໍ່ຫຼາຍກໍຢ່ານ້ອງເດີ ເອົາພໍດີອັນຈັກໜ່ອຍກໍໄດ້. ເຈືອງເອົາໄມ້ໃຫ້ ເດີ ມື້ອື່ນເຈີກັນໃໝ່. ບາຍບາຍ ເອົາ ບາຍບາຍ ມີແຕ່ເວົ້າຊື່ ເວົ້າຄ່ອຍເນາະ ເພິ່ນກຳລັງເວົ້າວ່າບາຍບາຍນະເນາະ. ບາຍບາຍ ບາຍບາຍ ໃສ ບາຍບາຍ ສະບາຍດີ ສະບາຍດີ. ເອົາລະພີ່ນ້ອງເດີເນາະ ລ່ຳລານຳກັນເບິດສູ່ຄູ່ສູ່ຄົນບັດນີ້ເນາະ. ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຕໍ່ເພິ່ງຈຸດນີ້ແຫຼະພີ່ນ້ອງເອີຍ ມານີ້ແຫຼະເນາະ. ຍັງກໍບໍ່ຊ່າງຊິໄປສັ່ງເສົາມາໃຫ້ທາງນ້ອງເພິ່ນກ່ອນ ສາມເສົາ ສາມເສົາເນາະ ກໍປະມານ ມາຈັກ 3 ແມັດພີ່ນ້ອງເນາະ ເພາະວ່າໂຕນີ້ 2 ແມັດ 50 ມາຈັກ 3 ແມັດ ເພາະວ່າໂຕນີ້ມັນຢາກສູງແດ່ຈັກໜ່ອຍນະພີ່ນ້ອງເອີຍເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.